ສະບາຍດີ. ເອົາ ມາພົບກັບຕຸລໍ ຕອນນີ້ແມ່ນ8 ໂມງ 43 ນາທີຕອນຄ່ຳ. ເປັນຈັ່ງໃດ ທຸກຄົນສະບາຍດີຕິນະ? ເອົາ ຂອບໃຈທີ່ມາຕິດຕາມເດີ. ຕອນນີ້ໜຶ່ງຄົນ ເບິ່ງວ່າຊິມີກັນຈັກຄົນ. ຄົນໄຮ່ຄົນສວນເຈົ້າເອີຍ ຕອນນີ້ຍັງເຮັດວຽກຢູ່. ເຖິງຄ່ຳແລ້ວກໍຈິງ ແຕ່ວ່າວຽກຍັງບໍ່ທັນແລ້ວ. ສາລີທີ່ວ່າມື້ນັ້ນຫັ້ນຕັດ ຍັງຕົກຫຼາຍເກີນໄປ. ໂອເຄ ອັນນີ້ ໃຫ້ເບິ່ງອັນນີ້ ແລ້ວຍັງມາດູດອັນສາລີນີ້ໃສ່ຖັງ. ຢາກຝາກຄຳເວົ້າໂຕນີ້ໄປໃຫ້ບັກໂຢ້ ບັກອັນເຫົ່າລ້ຽງຊີບ. ມັນເຫົ່າລ້ຽງຊີບ ບໍ່ຮູ້ຈັກບາບບຸນຄຸນ ບໍ່ຮູ້ຈັກວ່າຄົນຜູ້ນີ້ເຄີຍເອົາເງິນໃຫ້ຫັ້ນນະ ເຂົ້າໃຈບໍ່? ມຶງຄືບໍ່ກ້າເວົ້າວ່າໄອແຄກໆ ແລ້ວເລືອດອອກ ກູສົງສານ ສົ່ງເງິນໄປໃຫ້ແດກ ແຕ່ມຶງລືມບຸນຄຸນ. ຫາຄລິບແບບມຶງເຮັດທຸກມື້ນີ້ນີ້ ສຳລັບກູນີ້ບໍ່ເທົ່າໃດດອກ ແຕ່ວ່າທີ່ມຶງຊິເຈັບທີ່ສຸດເດີ ມຶງຊິເຈັບທີ່ສຸດ. ກູຊິເວົ້າສັ້ນໆ ສະເພາະຄລິບນີ້ໃຫ້ມຶງ ບັກໂຢ້. ມຶງນີ້ ມຶງຮູ້ວ່າເປັນຫຍັງກູບໍ່ໃຊ້ຄຳວ່າເທບໂຢ້ໃຫ້ມຶງຫັ້ນນະ? ມຶງຊິເປັນເທບຫ່າແດກໝາສີ່ແມ່ມຶງຫຍັງວະ ຮະ? ຂະໜາດພະອາຈານ ເຈົ້າອາວາດ ຄູບາອາຈານທັງຫຼາຍ ທີ່ສັ່ງສອນມຶງມາຫັ້ນນະ ເຂົາຍັງບໍ່ໄດ້ເປັນເທບ ແຕ່ມຶງເປັນເທບແລ້ວ ໝາສີ່ແມ່ມຶງ ຮະ? ມຶງຫັ້ນ ກູວ່າຊິ ເກີດຫຼັງປີ 1980 ຕອນນີ້ນີ້ ຂໍໃຫ້ກູໄດ້ຂໍ້ມູນມຶງຄັກໆ ກູຊິຟາດໃຫ້ມຶງຕິດອ່າງໂລດລະ. ມຶງຫຼິ້ນກັບຄົນອື່ນນີ້ ເຂົາບໍ່ກ້າຫຼິ້ນນຳມຶງ ແຕ່ວ່າມຶງຫຼິ້ນກັບກູນີ້ ກັບບັກຕຸລໍນີ້ ມຶງຮູ້ກູໜ້ອຍເກີນໄປ. ມຶງນີ້ຕົວະສັງຄົມ ຕົວະຄົນທີ່ມາຕິດຕາມມຶງນີ້ ກູບັກຕຸລໍນີ້ນີ້ ເປັນໝາຫົວເນົ່າວ່າຊັ້ນ. ຫາຜິດກັບຄົນນີ້ຄົນນັ້ນ ແລ້ວມຶງໄປເອົາບັກດອນວິກ ບັກໝານ້ອຍຫັ້ນ ອັນທີ່ໄປກອດບັກອັນອາເມລິກາດິນມາຟີ ມາເປັນອັນເຈົ້າຊີວິດມັນຫັ້ນ. ມຶງຄືຊິເປັນໝານ້ອຍຄືບັກດອນວິກຄືກັນ. ມຶງເຫົ່ານີ້ ກູເວົ້າຊື່ໆໂລດວ່າ ມຶງບໍ່ຄິດເຖິງວ່າຊີວິດຂອງມຶງອາຍຸແຄ່ 39 40 ນີ້ນະ ມຶງສ່ຳລູກກູຊື່ໆນະ. ອັນທີ່ກູດ່າມຶງນີ້ ກູດ່າ ແລະກູເວົ້ານີ້ ກູວ່ານີ້ ໃນສະຖານະກູເປັນຜູ້ໃຫຍ່ ແລະກະເຄີຍໃຫ້ເງິນມຶງແດກ. ກູບໍ່ໄດ້ຈ້າງມຶງໃດ໋ ມຶງຈື່ບໍ່? ມຶງຄິດວ່າກູເອົາເງິນໃຫ້ມຶງຕອນນັ້ນຫັ້ນ 50 ດອນ ຫຼືວ່າກູເອົາເງິນໃຫ້ມຶງນີ້ ແມ່ນກູຊິຈ້າງມຶງເຮັດອັນນີ້ອັນນັ້ນໃຫ້ກູແມ່ນບໍ່? ແຕ່ກູບອກມຶງວ່າ ກູໃຫ້ມຶງຊື່ໆ ມຶງຈື່ບໍ່? ຄວາມດີທີ່ກູມີໃຫ້ມຶງນີ້ນະ ມຶງເນລະຄຸນກູ ແລ້ວດຽວນີ້ມຶງມາເວົ້າວ່າກູນີ້ເປັນໝາຫົວເນົ່າ. ກູຊິບອກໃຫ້ມຶງຟັງ ສ່ຳມຶງ ບັກດອນວິກ ຫຼືວ່າພວກທີ່ມານັ່ງເຫົ່າເສລີຄວາຍຄືສູຫັ້ນນະ ແລ້ວມາດ່າປະທານປະເທດລາວ ມາດ່ານາຍົກລັດຖະມົນຕີປະເທດລາວຫັ້ນນະ ໝາສີ່ແມ່ສູ. ກູຖາມສູຫັ້ນນະ ສູຮູ້ຈັກວິທີການຂອງເພິ່ນບໍ່? ສູຮູ້ຈັກການເປັນຜູ້ນຳຂອງປະເທດບໍ່? ບັກໂຈ້ ກູວ່າຊີ້ໃຫ້ມຶງ ມຶງບໍ່ມີຄວາມຮັບຜິດຊອບໃດໆທັງສິ້ນ ມຶງຮູ້ບໍ່? ລູກເມຍມຶງຫັ້ນນະ ກູຖາມມຶງ ທ່ານທອງລຸນ ທ່ານສອນໄຊ ເພິ່ນຄືມຶງບໍ່? ກ່ອນເພິ່ນຊິມາເຖິງລະດັບນີ້ ເພິ່ນບໍ່ຄືມຶງ ເພິ່ນບໍ່ຄືພວກກາຊ້າງສາມຫົວ ເພິ່ນຄື ຢ່າງໜ້ອຍໆນະ ສູທຽບໃຫ້ມັນໄດ້ກູເຄິ່ງໜຶ່ງກ່ອນເຖາະ. ນີ້ກ້ອຍຍັງບໍ່ໄດ້. ກູເຫັນຄລິບທີ່ມຶງຖ່າຍຢູ່ໃນເຮືອນຂອງມຶງ ແລະ ມຶງຖ່າຍຢູ່ແດັກ ແລ້ວກະຍ່າງອອກມາທາງນອກ. ໂອ້ ເຮືອນມຶງງາມ. ມຶງໂຊທັງລົດເກົ່າລົດໃໝ່ມຶງ. 2 ເດືອນແລ້ວນີ້ ກູຊິເວົ້າມຶງຟັງ. ມຶງເວົ້າຄວາມຈິງແໝ. ມຶງບິດເບືອນຄວາມຈິງ ມຶງອາຍ ມຶງບໍ່ກ້າເວົ້າ ແມ່ນບໍ່? 2 ເດືອນທີ່ຜ່ານມານີ້ ບັກໃດໂທບັກໃດກ່ອນ? ບັກໃດຖາມຫາບັກໃດກ່ອນ? ຮະ? ມຶງໂທສະຕີບລິມ ມຶງໂທນ້ອງຮັກກູນີ້ ຕອນນັ້ນກູຍັງເຮັດວຽກຢູ່ ແລ້ວທີ່ກູຮູ້ແນ່ໆ ກໍຄືນ້ອງຮັກກູ ສະຕີບລິມ ແຕ່ກູບໍ່ຮູ້ມຶງ. ກູຄິດວ່າແມ່ນຄົນໂທມາຈາກເມືອງລາວ. ສຸດທ້າຍ ຄວາມຈິງຫັ້ນ ມຶງຢາກເຫັນກູທັນທີ ເພາະເປີດກ້ອງໃສ່ກັນ ແຕ່ກູເປີດກ້ອງບໍ່ໄດ້ ເພາະກູຍັງເຮັດວຽກຢູ່. ກູເຮັດວຽກບໍ່ຄືວຽກມຶງທີ່ວ່າໄປເປັນແຄຊເຊຍຂາຍໂດນັດນະມຶງ. ມຶງຄິດວ່າລະດັບກູນີ້ນະ ເຮັດວຽກກະຈອກຄືມຶງຫັ້ນ ແລ້ວໄປເຕະກະຕໍ້ ໄປຫຼິ້ນຄາສິໂນບໍ? ມຶງເວົ້າຄວາມຈິງໂລດວ່າ ມຶງໄດ້ໂທໄປໃຫ້ນ້ອງຮັກກູ ສະຕີບລິມ ແລ້ວມຶງເວົ້າເຖິງກູ ມຶງຖາມເຖິງກູ ແລ້ວຈຶ່ງ ນ້ອງກູນີ້ຈຶ່ງແລ່ງກູເຂົ້າມາ ແລ້ວຈາກນັ້ນກູຈຶ່ງຮູ້ມຶງ ແລ້ວກູໂທມາ ມຶງອວດສະຫຼາດ ມຶງອວດລວຍ ແມ່ນບໍ່? ໄປເຕະກະຕໍ້ກັບຄົນມົ້ງ ມຶງເອົາໄປ 5000 ກູບອກໃຫ້ມຶງ ຄັນກູສືບໄດ້ວ່າມຶງເຕະກັບຄົນຢູ່ມິນເນໂຊຕາຜູ້ໃດຫັ້ນນະ ກູຊິບອກເຂົາ ເທື່ອໜ້າມຶງບໍ່ໄດ້ແດກແລ້ວ ມຶງໄດ້ແດກສຸດນັ້ນເທົ່ານັ້ນ ມຶງຮູ້ບໍ່? ກ່ຽວກັບສັງຄົມມົ້ງນີ້ ກູບອກໃຫ້ມຶງໂລດ ຜູ້ຫຼັກຜູ້ໃຫຍ່ເຂົາຮູ້ກູດີ ມຶງຮູ້ບໍ່? ກູມີຄວາມກວ້າງຂວາງຫຼາຍກວ່າມຶງ ແລະ ທາງຂອງກູບໍ່ຕັນ ແຕ່ທາງຂອງມຶງຕັນ ມຶງຮູ້ບໍ່ລະ? ກູເຕືອນມຶງຢ່າງໜຶ່ງ ມຶງບໍ່ຕ້ອງມາຂໍໂທດກູເດີ ເຮັດຄືມຶງເຮັດດຽວນີ້ ເຮັດຄືມຶງເຮັດດຽວນີ້ ຢ່າຢຸດນະ ເພື່ອມຶງຊິໄດ້ອັນ subscribe ຫຼາຍ ແລ້ວກະວິວຫຼາຍ ແລ້ວມຶງຈຶ່ງໄດ້ເງິນໄປແດກ. ທ່ຽວເຮົາ ເຮົາເສລີປະຊາທິປະໄຕ. ຕໍ່ໜ້ານີ້ນີ້ ກູເຊື່ອໄດ້ວ່າ ອີດັອກເຕີບຸນທອນ ທີ່ເຄີຍຫຼອກມຶງ ຫຼອກພວກມຶງ ລວມໃສ່ບັກດອນວິກ ບັກຄອນ ຫຼືວ່າພວກອະດີດທະຫານເກົ່າຫັ້ນນະ ເຂົາຊິຈ່າຍມຶງລະ ເຂົາຊິຈ້າງມຶງລະ ເຂົາຊິເຊີນມຶງລະ ເຂົາຊິເຊີນມຶງຄືອັນອີດັອກເຕີບຸນທອນລະ ມາອອກໜ້າອອກຕາ ມາເວົ້າ ແລ້ວເຂົາຊິເອີ້ນມຶງເປັນຍາທ່ານ ພະນະທ່ານ ຈັກໜ້ອຍມຶງຊິໄດ້ເປັນປະທານອັນເທບໂຢຂຶ້ນມາ ມຶງຮູ້ບໍ່? ແຕ່ເທບໂຢ ມຶງເອງມຶງເວົ້ານະ ລະມຶງມາສະແດງຄວາມລ່ຳຄວາມລວຍຂອງມຶງ. ມຶງຊື້ລົດຂອງມຶງນີ້ແຄັດ ມຶງຫາເງິນໄດ້ປີໜຶ່ງເປັນແສນ ມຶງຊິໄປຕົວະໃຜ? ຮະ ກູຖາມມຶງນະ ຮະ? ມຶງລະວັງໄວ້ ກົດໝາຍຢູ່ອາເມລິກາກັບກົດໝາຍຢູ່ແຄນາດາ ມຶງຮູ້ບໍ່ວ່າກູຮູ້ສ່ຳໃດ? ຢ່າງໜ້ອຍໆ ກູມີຄົນລວຍຢູ່ແຄນາດານະ ກູມີຄົນຮູ້ຈັກຮັກແພງ ບໍ່ວ່າຈະເປັນທຸລະກິດ ຫຼືວ່າເປັນຜູ້ຫຼັກຜູ້ໃຫຍ່ຢູ່ແຄນາດາ ຄົນລາວເນີ້ຍ ລາວລຸ່ມເຮົານີ້ລະ. ລະກູມີເອື້ອຍຮັກຄົນໜຶ່ງ ເພິ່ນຂາຍບ້ານ ແປງບ້ານ ເຊົ່າບ້ານ. ກູຖາມຕ່າງໆນານາ ເລື່ອງຄົນຄົນໜຶ່ງມາຕົກປະເທດແຄນາດາ ແລ້ວສ່ຳມຶງນີ້ 3-4 ປີນີ້ ມຶງມາອວດລວຍ. ມຶງລະວັງ ອັນທີ່ວ່າເອົາເງິນໄປຊື້ລົດ ແຄັດລົດຫັ້ນນະ ມຶງຮູ້ບໍ່ວ່າເຂົາກວດສອບນະ? ຄັນເຂົາກວດສອບເງິນຂອງມຶງທີ່ມຶງໄດ້ຊົ່ວໂມງລະເທົ່າໃດ ເດືອນໜຶ່ງມຶງໄດ້ເທົ່າໃດຫັ້ນນະ ຖ້າບໍ່ກົງກັບເງິນທີ່ມຶງເອົາໄປແຄັດລົດ ມຶງມີບັນຫາ ເຂົ້າໃຈບໍ່? ມຶງເປັນຄົນມາໃໝ່ນະ ມຶງຢ່າສຳແດງຫຼາຍ. ມຶງຮູ້ນະວ່າຄົນທີ່ກັບບ້ານກັບເມືອງ ລະໄປຊ່ອຍບ້ານຊ່ອຍເມືອງນີ້ນະ ແລ້ວຄົນຄືມຶງນີ້ນະ ມາແຫກເສລີຄວາຍຂອງມຶງນີ້ນະ ຄືກູວ່າຫັ້ນລະ ຄລິບແລ້ວຫັ້ນ ກູກັບຄືນມາຟັງ ກູເຕືອນມຶງດ້ວຍຄວາມຫວັງດີ. ມຶງຮູ້ບໍ່ວ່າທຸກມື້ນີ້ນີ້ UN ງົບປະມານຂອງ UN ທີ່ປະທານາທິບໍດີຂອງປະເທດກູ ປະເທດອາເມລິການີ້ນະ ເພິ່ນຕັດອອກນີ້ນະ. ດຽວນີ້ງົບປະມານຂອງພວກເພິ່ນບໍ່ໄດ້ໃຊ້ຄືທີ່ຜ່ານມາແລ້ວ ບໍ່ມີທຶນແລ້ວ ບໍ່ມີເງິນແລ້ວ ເຂົ້າໃຈບໍ່? ແລ້ວຄົນທີ່ເຮັດວຽກຢູ່ໃນ UN ເຂົາເຮັດແທ້ທຳຈິງ ເຂົາຈະບໍ່ເຮັດຄືທີ່ຜ່ານມາ. ມຶງຫັ້ນໂຊກດີ. ກະຊັ້ນ ກູເຕືອນອີກເທື່ອໜຶ່ງນະ ຄັນມຶງຄິດເຖິງພໍ່ແມ່ມຶງ ຄິດເຖິງນ້ອງນຸ່ງລູກຫຼານ ຄອບຄົວມຶງ ຍາດຕິພີ່ນ້ອງມຶງຢູ່ເມືອງລາວ ກູວ່າມຶງປິດປາກຊະ. ຄັນວ່າມຶງວ່າມຶງຊິເຫົ່າຕໍ່ ມຶງເຫົ່າໃຫ້ມັນເກັ່ງກວ່ານັ້ນນະ ໃຫ້ມຶງໄດ້ເປັນປະທານ ເປັນພະນະທານ ແລ້ວໄປເສັງລອງເບິ່ງວ່າມຶງຊິໄດ້ຂັ້ນທ່ານທອງລຸນກັບທ່ານສອນໄຊບໍ່? ຂະໜາດທ່ານສອນໄຊນະ ເພິ່ນມາຢຽບຈະມູກຂອງລາວກາຊ້າງສາມຫົວ ອັນພວກນັກຕໍ່ສູ້ ນັກເສລີຄວາຍຫັ້ນນະ ມີບັກໃດ ມີບັກໃດກ້າເຂົ້າໃກ້ເພິ່ນ? ເພິ່ນມາວໍຊິງຕັນ ດີຊີ ນະ ນະຄອນຫຼວງຂອງປະເທດອາເມລິກາເລີຍນະ. ຮະ? ມີຈັກບັກ? ຮະ? ບໍ່ມີຈັກບັກ. ດີບໍ່ດີຫັ້ນນະ ຄັນວ່າທາງການສົ່ງຂໍ້ມູນ ສົ່ງລາຍລະອຽດໄປໃຫ້ທາງການຂອງປະເທດການາດາ ກັບພວກທີ່ຢູ່ອາເມລິການີ້ ແລ້ວສູຊິເປັນແນວໃດ? ທຸກມື້ນີ້ໃຫ້ສູຮູ້ນະ ປະທານາທິບໍດີໂດນັລ ທຣຳ ບໍ່ຄືຄົນອື່ນນະສູ. ຄົນກໍ່ການຮ້າຍ ຄົນທີ່ວ່າມາແລ້ວຫັ້ນນະ ບໍ່ເປັນຄົນດີ ເປັນຄົນ ເຖື່ອນ ເປັນຄົນທີ່ວ່າບໍ່ຕັ້ງໃຈເຮັດວຽກເຮັດງານ ແລ້ວໄປຫຼິ້ນຄືມຶງຫັ້ນ. ມຶງຫາກໍມາປະເທດການາດາ ມຶງເຂົ້າມາອາເມລິກາແລ້ວ ປະເທດການາດາ 3 ປີນະມຶງ 3 ປີນະ ກູຮູ້ແນ່ໆ 100% ອີກ 3 ປີ ຖ້າວ່າມຶງຢູ່ບໍ່ອອກຈາກປະເທດການາດາ ມຶງເຖິງໄປອາສາສະໝັກ ຫຼືວ່າປະກອບເອກະສານເພື່ອໃຫ້ໄປເຊັງເອົາສັນຊາດ. ແຕ່ໜ້າມຶງຫັ້ນ ຄັນລະ 2 ເດືອນແລ້ວນີ້ ມຶງວ່າໃຫ້ກູກັບນ້ອງສະຕີບລິມຫັ້ນນະ ມຶງມາອາເມລິກາ ໝາຍຄວາມວ່າມຶງລໍໄປຈາກນີ້ໄປອີກ 3 ປີ. ແຕ່ຄົນຄືມຶງຫັ້ນ ກູຄິດວ່າຈັກໜ່ອຍມຶງຊິມາຫາບັກດອນວິກລະ. ລະຊີວິດຂອງມຶງຫັ້ນນະ ຕໍ່ໄປລົ້ມຈົມ. ນຳໜ້າມຶງຫັ້ນ ຊິມາທຽບກູນີ້ ທຽບບໍ່ຕິດ. ໂອ້ ມຶງຮູ້ບໍ່ວ່າຄົນສຳຄັນຢູ່ອັນແຂວງຈຳປາສັກ ດຽວນີ້ກູບອກໃຫ້ມຶງໂລດວ່າ ມຶງຕຽມຕົວໂລດ ກູຊິເອົາມາເວົ້າ ກູຊິເຮັດໃຫ້ມຶງໜາວພຸ້ນລະ. ມຶງຫຼິ້ນຜິດຄົນ ກູບອກໃຫ້ມຶງໂລດ ກູບໍ່ໄດ້ບອກໃຫ້ມຶງເຊົານະ. ຫວ່າງກີ້ກູເຕືອນໃຫ້ມຶງເປັນຄົນດີຊື່ໆ ແຕ່ກູບໍ່ໄດ້ບອກໃຫ້ມຶງເຊົາ. ມຶງຈື່ບໍ່ວ່າມຶງເຄີຍຂໍໂທດຄົນມາແລ້ວ ແລະ ຂໍໂທດຄົນທີ່ກູຮູ້ຊະດ້ວຍ? ມຶງແດກເຂົາ ມຶງກິນຂອງເຂົາ ແລະ ມຶງໄປດ່າເຂົາ ໃນທີ່ສຸດເປັນແນວໃດ? ຮະ? ມຶງຈື່ບໍ່? ຄົນຜູ້ນີ້ ກູຊິບໍ່ເວົ້າຊື່ອອກມາດອກ. ຖ້າມຶງຄິດວ່າມຶງຜິດແລ້ວ ມຶງເນລະຄຸນກູແລ້ວຫັ້ນນະ ໄດ້ ກູຊິອະໄພໃຫ້ມຶງ ກູຊິອະໄພມຶງ ແຕ່ວ່າກູຮູ້ວ່ານຳໜ້າ ກູເບິ່ງໜ້າມຶງ ກູຮູ້ ກູຮູ້ວ່າມຶງຫັ້ນສັນດານຊົ່ວຂະໜາດໃດແລ້ວນະ. ລອງເບິ່ງວ່າຊົ່ວຂອງມຶງນີ້ຊິເປັນຄືອັນກູເຄີຍໃຊ້ຄຳເວົ້າຂອງເຈົ້າສຸພັນນະວົງບໍ່ວ່າ ຄວາມຊົ່ວບໍ່ແມ່ນຄວາມຜິດ ແຕ່ຄວາມຊົ່ວຄືເຮັດຜິດແລ້ວບໍ່ປ່ຽນແປງ. ກູຄິດວ່າມຶງຄືຊິແມ່ນຄົນຊົ່ວບໍ່ປ່ຽນແປງ ເພາະມຶງໃຊ້ສັບກັບຄຳເວົ້າຂອງມຶງນີ້. ອໍ ກູເວົ້າຊື່ໆນີ້ນະ ມຶງຄິດຄວາມຮູ້ຂັ້ນມຶງຊື່ໆ ກູບອກໃຫ້ມຶງ ມຶງບໍ່ຕ້ອງມາທຽບກູດອກ ທຽບບໍ່ໄດ້ນະ ປະສົບປະການແຮງໄກ. ຄວາມຄິດຄວາມອ່ານຂອງມຶງນີ້ນະ ກູເວົ້າຊື່ໆ ສ່ຳເດັກນ້ອຍ ປ.1 ມຶງວ່າຂອງກູນີ້ ປ.1 ກູບອກໃຫ້ມຶງ ລະດັບອາຈານຂອງມຶງພຸ້ນ ເອີ້ນກູເປັນອາຈານໄດ້ພຸ້ນ ມຶງຮູ້ບໍ່ລະ? ເປັນຫຍັງກູຈຶ່ງວ່າຊັ້ນ? ມຶງຮູ້ທ່ານດວງໄຊ ຫຼວງພາສີບໍ່ລະ? ທ່ານດວງໄຊ ຫຼວງພາສີ ນັກປະພັນແຫ່ງຊາດ ສປປ ລາວນະມຶງ. ລູກສາວຂອງເພິ່ນຮຽນໜັງສືນຳກູນີ້ ແຕ່ເພິ່ນຂໍກູນີ້ເປັນນ້ອງຮັກ. ແລ້ວສ່ຳອາຈານທຳມະດາ ທຳມະດາສອນໃນໂຮງຮຽນຫັ້ນ ຫຼາຍຄົນເອີ້ນກູເປັນອາຈານ. ແລ້ວນຳໜ້າເດັກນ້ອຍຄືມຶງຫັ້ນ ບໍ່ຕ້ອງເວົ້າເຖິງເລີຍ. ວ່າຊິ ມຶງວ່າກູນີ້ບໍ່ມີໝູ່ມີຄູ່. ນ້ອງສະຕີບລິມອອກຄລິບອະທິບາຍຊັດເຈນອີກ. ຄົນຄືພວກກູນີ້ນະ ຄົບຄ້າສະມາຄົມກັບຄົນທີ່ມີປະໂຫຍດ ລະຜູ້ນັ້ນແມ່ນຜູ້ສຳຄັນກັບສັງຄົມ. ແຕ່ວ່າຄືມຶງ ຄືບັກໝານ້ອຍ ດອນວິກ ກັບພວກຊ້າງສາມຫົວ ພວກກູບໍ່ຄົບ ເພາະພວກມຶງເປັນພວກນັກຕົ້ມຕຸນ. ພວກມຶງບໍ່ແມ່ນຄົນຮັກເຊື້ອແພງຊາດ. ພວກມຶງບໍ່ໄດ້ຮັກປະເທດຊາດ. ມຶງເບິ່ງຄົນຄືກູ ແລະ ອີກຫຼາຍໆຄົນ ພວກກູເຖິງວ່າຈະຈາກບ້ານມາດົນສ່ຳນີ້ ພື້ນແຜ່ນດິນແມ່ມວດກູບໍ່ເຄີຍຖິ້ມ. ແລ້ວພວກກູນີ້ສຶກສາຮ່ຳຮຽນ ສຶກສາໃຫ້ເຂົ້າໃຈຖ່ອງແທ້ວ່າຍ້ອນຫຍັງເປັນຫຍັງ. ບໍ່ຕ່າງຫຍັງກັບປັດຈຸບັນນີ້ຢູ່ໃນປະເທດອາເມລິກາ. ປະທານາທິບໍດີ ເຖິງເພິ່ນຊິເຮັດບໍ່ດີແບບນີ້ ເຖິງກູຊິບໍ່ມັກ ແຕ່ເວລາຂອງເພິ່ນມີແຄ່ 4 ປີ. ຄັນ 4 ປີ ເພິ່ນໄດ້ອີກ ແຕ່ເພິ່ນບໍ່ໄດ້ແລ້ວ ເພາະວ່າປະທານາທິບໍດີຄົນໜຶ່ງຢູ່ໃນປະເທດອາເມລິກາເຮັດໄດ້ສອງເທີມ, ສອງເທີມຄື 8 ປີເທົ່ານັ້ນ. ເທີມໜຶ່ງ 4 ປີ, ສອງເທີມ 8 ປີ. ຢູ່ປະເທດລາວເຊັ່ນກັນ. ເອົາ ສັກຕົວຢ່າງ ກູຊິອະທິບາຍໃຫ້ມຶງຟັງ. ທ່ານທອງລຸນນີ້ ອັນບໍ່ດີຂອງເພິ່ນ ມຶງລອງເລົ່າໃຫ້ກູຟັງດູ. ມຶງລອງເລົ່າໃຫ້ສັງຄົມຟັງດູ. ພວກມຶງຄິດວ່າເປັນປະທານປະເທດ ເປັນນາຍົກ ນ້ຳຖ້ວມ ຫຼືບັນຫາຕ່າງໆ ເພິ່ນຕ້ອງເທກແຄໝົດຊັ້ນບໍ? ກູຖາມສູ ສູເຄີຍເປັນຫຍັງມາລະ? ຂະໜາດເປັນຫົວໜ້າຄອບຄົວຍັງບໍ່ເປັນແລ້ວ. ກ່ອນຊິມາເປັນຫົວໜ້າຄອບຄົວ ຕ້ອງຮຽນໃຫ້ເປັນຫົວໜ້າຄອບຄົວໃຫ້ມັນໄດ້ກ່ອນ. ຫົວໜ້າຄອບຄົວຍັງບໍ່ໄດ້ແລ້ວ ຍັງຊິມາສະເອາະ ໂອ້ຍ ໄປຕຳໜິເພິ່ນ ປານເພິ່ນເປັນສ່ຽວມຶງ ໄປດ່າເພິ່ນນີ້ບັກໆ. ຮະ ບັກໂຈ້ ມຶງອອກຄລິບກະແທກກູແຮງໆດູ ຮະ ຫຼິ້ນທ່ານັກເລງ ອອກມາດູ ກູຢາກເຫັນສີມືຢູ່ກໍ ຄືບັກກໍກີ້ບໍ ຫຼືວ່າບັກກັນ ໂອ້ຍ ພັກພວກທີ່ວ່າໃສ່ກາດທຸງຊ້າງສາມຫົວ ໃຫ້ສູເຂົ້າກັນ ໃຫ້ມັນໄດ້ກັນເຖາະນະ. ອັນພວກເສລີຄວາຍສູຫັ້ນນະ ບໍ່ຊັ້ນລະກູຫົວລະໃຈສູຊິຂາດພຸ້ນລະ. ນີ້ ມີບັກໜຶ່ງ ມັນຊິປ້ອນຂໍ້ມູນຂອງກູນີ້ດີສຸດໆໃຫ້ມຶງເລີຍ. ບັກບີມົ້ວນະ. ມຶງຢາກໄດ້ໂທລະສັບບໍ່? ມື້ໜ້າເດີ ມື້ໜ້າກູຕຽມຮຽບຮ້ອຍແລ້ວ ກູຊິເອົາມາໃຫ້. ແລ້ວມຶງໂທນະ ມຶງໂທແລ້ວມັນຊິເອົາຂໍ້ມູນທັງໝົດ ອັນມຶງເວົ້າເຖິງອັນວ່າພວກກູນີ້ບໍ່ມີປະເທດຫັ້ນນະ. ບັກນັ້ນມັນຢາກມີປະເທດ ມັນຊິໄປເອົາໄຊຍະບູລີນະ. ແລ້ວມຶງເດ? ໂອ້ ກູນີ້ເປັນພໍ່ມຶງໄດ້ນະ. ກູວ່າພໍ່ມຶງນີ້ເຜີໆ ອາຍຸຍັງນ້ອຍກວ່າກູຊ້ຳ. ຕອນກູຮູ້ເມຍກູຫັ້ນນະ ກູຄິດວ່າຕອນນັ້ນມຶງຍັງບໍ່ທັນເກີດ. ຕອນກູມາເມືອງໄທ ອັນປີ 1984 ເດືອນ 4 ຫັ້ນນະ ກູວ່າມຶງຄືຊິບໍ່ທັນເກີດເດ້. ຕອນນັ້ນກູ 21 ປີແລ້ວ 86 ຫັ້ນນະ. 8 ຊົ່ວໂມງນີ້ ມຶງຄືຊິເກີດແລ້ວເນາະ. ເທົ່າທີ່ກູສືບມາໜ້ອຍໜຶ່ງນີ້ ມຶງອາຍຸປະມານ 38 39 ຫຼືວ່າ 40 ດຽວນີ້ ບໍ່ເກີນດອກ. ຄັນວ່າເກີນຫັ້ນນະ ມຶງມາບອກສັງຄົມດູ ລະມາບອກສັງຄົມດູວ່າ ຊື່ແທ້ໆຂອງມຶງ ພໍ່ແມ່ຕັ້ງໃຫ້ນະ ມຶງຢາກໃຫ້ຂໍ້ມູນທີ່ເພິ່ນຊິສົ່ງມາໃຫ້ກູນັ້ນນະ ໄດ້ນະ. ດຽວນີ້ນີ້ ກູຊິເອົາທັງພໍ່ແມ່ມຶງ ເອື້ອຍອ້າຍນ້ອງມຶງ ລຸງປ້າອາວອາຂອງມຶງ ກູຊິເອົາມາລວມໃສ່ສຳມະໂນຄົວຂອງມຶງ ຢູ່ລາວລະ. ກູເຮັດຫຍັງ ກູເຮັດແທ້ ແລະ ກູເຮັດ ກູຕ້ອງມີຂໍ້ມູນ ກູຈຶ່ງເວົ້າ ແຕ່ກູມາເຕືອນມຶງກ່ອນ. ມຶງຫຼິ້ນບໍ່ຫຼິ້ນ ມຶງຫຼິ້ນກັບກູພີ້. ເທື່ອແລ້ວຫັ້ນນະ ກູຟາດຍາແມ່ນອກຄຳ ລະດັບໃດ? ລະດັບຜູ້ແທນຂອງລາຊະອານາຈັກລາວ. ກູຟາດຕິດອ່າງ ກູຟາດພວກນາຍພົນ ນາຍພົນນີ້ນະ ເປັນແນວໃດ? ດຽວນີ້ເປັນແນວໃດ? ຄືໝາເທົ່ານັ້ນຕົວະ. ເອົາແບບນີ້ ຄລິບໂຕນີ້ເອົາສ່ຳນີ້ພໍນະ. ຂອບອົກຂອບໃຈຫຼາຍໆ ຈາກໜຶ່ງຄົນມາຮອດ 25 ພາກັນແຊຄລິບໂຕນີ້ ເພື່ອໃຫ້ພໍ່ແມ່ຂອງບັກໂຢນີ້ ພີ່ນ້ອງມັນ ຍາດຂອງມັນ ໝູ່ຄູ່ຂອງມັນ ໄດ້ຮູ້ວ່າມື້ນີ້ບັກໂຢຕິດຕີນລະ ຖືກຕີນລະ. ຄຳນີ້ນີ້ບໍ່ໄດ້ໝາຍເຖິງວ່າກູເຕະມຶງ ແຕ່ວ່າມຶງມາເຈີຂອງແຂງຊະແລ້ວ ບັກຫຳ. ມື້ນີ້ກູຕ້ອງໄດ້ ຄົນຄືພວກມຶງນີ້ ຕ້ອງແມ່ນກູນີ້ ຕ້ອງແມ່ນກູນີ້. ບໍ່ຈຳເປັນດອກ ບໍ່ຈຳເປັນອັນທ່ານທອງລຸນກັບອັນທ່ານສອນໄຊດອກ. ບໍ່ຈຳເປັນເຈົ້າໜ້າທີ່ບ້ານເມືອງຢູ່ພຸ້ນເຮັດດອກ ກູເຮັດພໍນະ. ສູຊິວ່າກູນີ້ເປັນໝາຂອງອັນຄອມມູນິດ ກໍແລ້ວແຕ່ສູ ແຕ່ວ່າກູບອກໃຫ້ສູໄດ້ວ່າ ຢູ່ບ້ານພຸ້ນ ຫຼືວ່າຢູ່ເມືອງລາວ ກູຍັງມີຍາດຕິພີ່ນ້ອງ ຊິດີຫຼືວ່າຊິຊົ່ວ ຢູ່ປະເທດລາວປັດຈຸບັນນີ້ ກູບອກໃຫ້ເຕັມໆປາກເລີຍ ບໍ່ວ່າລະບອບໃດ ບໍ່ວ່າຍຸກໃດ ມັນກໍຄ້າຍໆກັນຫັ້ນລະ ແຕ່ວ່າຄົນທີ່ວ່າຊິມາເຮັດໃຫ້ໄດ້ຕາມໃຈເຮົາຫັ້ນນະ ມັນບໍ່ມີຈັກເທື່ອ. ແຕ່ວ່າຄົນທີ່ຊິເຮັດໄດ້ ແມ່ນຄົນທີ່ມີຈິດໃຈຮັກເຊື້ອແພງຊາດແທ້ໆ. ແຕ່ບໍ່ແມ່ນສູ. ຄົນຢູ່ ສປປ ລາວ ເຂົາຮູ້ວ່າເຂົາເຮັດຫຍັງສູ. ແຕ່ສູກັບກູນີ້ນະ ບໍ່ຕ້ອງໄປກ້າວກ່າຍເລື່ອງເຂົານະ. ແຕ່ທີ່ກູມາກ້າວກ່າຍສູຫັ້ນ ກໍຄົນຮູ້ຈັກກັນ ລະຫວ່າງມຶງກັບກູນະ. ຕົ້ນຕໍກູເຄີຍຊ່ອຍມຶງ ມຶງບໍ່ໄດ້ຂໍດອກ ແຕ່ກູໃຫ້ ແຕ່ມຶງໄດ້ແດກໄປແລ້ວ ແມ່ນຕົວະ? ກໍເທົ່ານັ້ນ ເລື່ອງຂອງມັນຫັ້ນນະ. ເອົ້າ ລົມກັນຊ່ຳນີ້ ຊິໄດ້ເຮັດວຽກຕໍ່ກ່ອນ. ໂອເຄ ມື້ໜ້າກູຈຶ່ງມາເວົ້າໃຫ້ມຶງເພີ່ມເຕີມນະ. ກູຊິເບິ່ງ ກູຊິຟັງເບິ່ງວ່າ ມຶງຊິເຮັດແນວໃດ. ຕອນນີ້ນີ້ມຶງບໍ່ມາ ມຶງເວົ້າເອງນະວ່າ ມຶງບອກອັນແຟນໆມຶງ ຫຼືວ່າຄົນທີ່ຕິດຕາມມຶງ ວ່າເຟສບຸກນີ້ຖືກບລັອກ. ລະວັງອັນ ຢູທູບຂອງມຶງຖືກບລັອກນະ. ມຶງຮູ້ວ່າກູນີ້ຮູ້ວິທີທີ່ວ່າຊິໄປບລັອກມຶງໄດ້ຄືກັນ ຮູ້ຕົວະ. ກູກໍແມ່ນຄົນໜຶ່ງ ແຕ່ວ່າກູຊິບໍ່ເຖິງຂັ້ນນັ້ນດອກ ແຕ່ວ່າມຶງຢ່າເຮັດເກີນໄປ. ຄັນເຮັດເກີນໄປນະ ຄັນກູອົດບໍ່ໄດ້ ກູບລັອກແທ້ໆນະ. ຄັນກູບລັອກນີ້ ກູຮູ້ວິທີເຮັດໃຫ້ຊ່ອງມຶງປິດເລີຍນະ ມຶງຮູ້ຕົວະ. ກູແມ່ນເອັກສະເປີດຄົນໜຶ່ງລະ ມຶງຮູ້ຕົວະ. ມຶງບໍ່ເຈີ ເຈີຄົນອື່ນນະ ມຶງເຈີໄປ ແຕ່ມຶງເຈີກູນີ້ ກູບອກໃຫ້ມຶງໂລດ ກູຊິປ່ອຍມຶງໜ້ອຍໜຶ່ງກ່ອນ ໃຫ້ມຶງຫັນໃຈກ່ອນ ໃຫ້ມຶງຮູ້ໄດ້ວ່າ ມີຟ້າຢູ່ສູງແຜ່ນດິນຕ່ຳ. ຖ້າວ່າມຶງບໍ່ຮູ້ແທ້ໆນະ ກູຊິເຮັດໃຫ້ມຶງເບິ່ງ. ໂອເຄ ເຮົາມາພົບກັນສ່ຳນີ້. ຂໍໃຫ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ. ມື້ໜ້າເຮົາຈຶ່ງມາພົບກັນໃໝ່. ສະບາຍດີ.